ໂອ້ຍ ຢູ່ ລຸງຢູ່ບໍ່ລຸງ? ຢູ່ຢູ່ບໍ່? ຢູ່ຢູ່ບໍ່ລຸງ ຢູ່ບໍ່? ເຮັດພິສັງຢູ່? ກິນເຂົ້າ. ມາຫາອາຈານກ່ອນມື້ນີ້ຮະ. ກິນພິສັງຢູ່ ກິນເຂົ້າຫຍັງບັດນີ້ຮະ? ມາເບິ່ງ ມາຢ້ຽມລາວກ່ອນ ແຕ່ດົນບໍ່ໄດ້ມາຫາລາວ. ໂທ້ ມາຢູ່ ມາຢູ່ ລາວເຮັດພິສັງຢູ່ ກິນເຂົ້າກັບພິສັງບັດນີ້ຮະ? ສົມຜັກ. ເຮັດພິສັງ ກິນຫຍັງ ກິນເຂົ້າບໍ່? ເສື້ອນະ ໜາວບໍ່ ໜາວບໍ່? ຮະ? ໂອ້ຍ ພີ່ນ້ອງເອີຍ ມາຫາລຸງເພິ່ນແຕ່ດົນບໍ່ໄດ້ຫາ ເປັນປີເດ້ ບໍ່ໄດ້ມາຢ້ຽມລາວນີ້. ສະບາຍດີບໍ່? ສະບາຍດີຄືເກົ່າ ກິນເຂົ້າແຊບຄືເກົ່າເນາະ? ແຊບເນາະ? ໂອ້ ໝ່ອງລາວຢູ່ພີ່ນ້ອງ ໄປບໍ່ໄດ້ ຍ່າງບໍ່ເປັນ ໄປບໍ່ໄດ້ນຳໝູ່ ໄປໃສກໍບໍ່ໄດ້ ໄດ້ແຕ່ເຝົ້າເຮືອນເຝົ້າຊານ ຍ່າງບໍ່ໄດ້ ໄປບໍ່ໄດ້. ມາຫຼິ້ນ ມາຫຼິ້ນ. ເມືອບ້ານປະເລີຍເນາະ. ອາບແລ້ວບໍ່ນະມື້ນີ້? ຍັງ ຍັງບໍ່ອາບ. ໜາວບໍ່? ໜາວແຮງບໍ່ລຸງບໍ່? ຢູ່ ຖາມແຕ່ຄົນອື່ນດອກ ເຮົາກໍບໍ່ໄດ້ອາບດອກ ເຮົາກໍນະ. ບໍ່ໄດ້ມາຫາລາວເປັນປີພີ່ນ້ອງ ຕັ້ງແຕ່ປີກາຍນີ້ມາຖ່າຍລາວ ໄປບໍ່ໄດ້ ຍ່າງບໍ່ເປັນພີ່ນ້ອງ ເປັນເປ້ຍເປັນລ່ອຍ. ຕົວສົ້ງທີ່ຊື້ໃຫ້ປີກາຍນີ້ຂາດຖິ້ມເບິດແລ້ວບໍ່? ຖິ້ມເບິດແລ້ວ. ຕັ້ງແຕ່ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຕັ້ງແຕ່ປີກາຍນີ້ ມາຊື້ເສື້ອຊື້ສົ້ງໃຫ້ເພິ່ນ ຂາດເບິດແລ້ວສົ້ງເນາະ. ຄືປີກາຍນີ້ມີຄົນຝາກເງິນມາໃຫ້ບໍ່ມາເນາະ ມາສົ່ງ ມາຊື້ເສື້ອຊື້ຫຍັງໃຫ້ເພິ່ນນີ້ເນາະ 1000 ບາດ ກະຊື້ສົ້ງຊື້ເສື້ອກະ 200,000 ປະມານ 200,000 ແລ້ວກະເຫຼືອຈາກນັ້ນກະປະມານເກືອບ 300,000 ເອົາມາໃຫ້ລາວພີ່ນ້ອງ 1000 ບາດປີກາຍ. ມາປີນີ້ບໍ່ໄດ້ມາຢ້ຽມແຕ່ດົນແລ້ວ ເປັນປີບໍ່ໄດ້ຢ້ຽມລາວ. ຄືເກົ່າເນາະ ຄືເກົ່າເນາະນີ້ເນາະ. ໄປໃສບໍ່ໄດ້ຄືເກົ່າ ລຳບາກລຳບົນພີ່ນ້ອງ ລາວຢູ່ຜູ້ດຽວລາວ. ອາບນ້ຳກໍອາບຢູ່ເຮືອນຢູ່ຊານເລີຍ ກິນຢູ່ນີ້ ຂີ້ຢູ່ນີ້ ເວົ້າງ່າຍກໍໄດ້. ມັນກໍໄດ້ ວ້າ ໜ້າສົງສານເດີ ລາວກໍໄດ້ ໄປໃສບໍ່ໄດ້. ຢາກຄ້າຍໆຄືເອື້ອຍວັນຕາພີ່ນ້ອງ ແບບດຽວກັນເລີຍ. ໂອເຄພີ່ນ້ອງ ກະມາຢ້ຽມມາຢາມເນາະ ແບັດກະຊິເບິດລະ. ໂອເຄເດີ ຢູ່ດີມີແຮງພີ່ນ້ອງ ບໍ່ມີຫຍັງມາໃຫ້ເພິ່ນເລີຍມື້ນີ້ກໍໄດ້.